ແກ້ໄຂໄປຫັ້ນແຫຼະພີ່ນ້ອງ ເຮັດແນວໃດ. ເອົາ ໂອເຄ. ເຮັດຈຸຫຍັງຫັ້ນນະ ເຮັດກິນຫຍັງ? ຕົ້ມໝາກເຂືອ. ເອົາ ຄວັນໄຟຄລຸກຄຸກຄົວຢູ່ທາງນີ້ກັນເນາະ. ແຕ່ວ່າລາວກໍດີໄຄກວ່າທາງແມ່ນ້ອງເອິງຢູ່ດອກພີ່ນ້ອງເນາະ ເພາະວ່າໝ່ອງຈຸໝ່ອງເຮັດຢູ່ເຮັດກິນນີ້ກະມັນກວ້າງຂວາງ ແລ້ວກະບວກກັບອັນວ່າຟ້າຝົນນີ້ກະມັນສາດເຂົ້າບໍ່ໄດ້ນະພີ່ນ້ອງເນາະ. ຄືທາງແມ່ນ້ອງເອິງນີ້ກະ ໂອ້ ລຳບາກໄດ໋ພີ່ນ້ອງເນາະ ເພາະວ່າກະຕູບ ຟ້າຝົນຕົກລົງມານີ້ກະຄືເຮົາເຫັນນຳກັນຫັ້ນແຫຼະພີ່ນ້ອງເນາະ. ກະຊິເຂົ້າໄປຢ້ຽມຢາມຢູ່ມື້ນີ້ກະພີ່ນ້ອງ ແຕ່ວ່າໜ້າຈະເປັນຊ່ວງແລງໆເນາະ. ຈົບຈາກນີ້ແລ້ວກະຈະໄປພູດຄຸຍເຄສຂອງທາງນ້ອງຄຳດີ ຫາກະມາແຕ່ຕິ ກິນເຂົ້າພີ່ນ້ອງເອີຍເນາະ. ທາງນ້ອງອອນນີ້ກະຜ່ານໄປໜຶ່ງມື້ ເມື່ອວານນີ້ກະບໍ່ໄດ້ເຂົ້າມາຢ້ຽມມາຢາມເນາະ. ທາງນ້ອງເພິ່ນກະຫາເຄື່ອງຂອງ ຫາແນວຢູ່ແນວກິນມາຂາຍໃຫ້ທາງຜູ້ທີ່ຮັບຊື້ເນາະ ຄັນຊິເວົ້າກະ ມື້ນີ້ມາພູດມາຄຸຍ ແລ້ວກະມາອັບເດດໃຫ້ທາງປ້າລຸງເຮົາໄດ້ຮັບໄດ້ຊົມເບິ່ງນຳກັນອີກເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ມື້ຕໍ່ມື້ ວັນຕໍ່ວັນເນາະ ກະອັບເດດສະຫຼັບໝູນວຽນໃຫ້ທາງປ້າລຸງເຮົາ FC ໄດ້ຮັບໄດ້ຊົມເບິ່ງນຳກັນ ແຕ່ລະເຄສແຕ່ລະງານເນາະ. ມື້ນີ້ກະກ່ອນນີ້ແຫຼະພີ່ນ້ອງ ກ່ອນຈະເຂົ້າໜ້າງານພູດຄຸຍນຳກັນກັບທາງນ້ອງອອນ ກະດຽວແຈ້ງທາງພີ່ນ້ອງ FC ເຮົານຳກັນອີກລອບໜຶ່ງເນາະ. ກະສຳລັບທາງທາສີນີ້ກະ ນີ້ແຫຼະພີ່ນ້ອງເອີຍ ຟ້າຝົນກະຍັງບໍ່ທັນຢຸດທັນເຊົາຢູ່ເນາະ. ກະຊິໃຫ້ທາງອັນນ່າ ພໍ່ຊ່າງທີ່ລາວມາເຮັດນີ້ແຫຼະພີ່ນ້ອງເອີຍ ໃຫ້ລາວມາທາສີອີກຄືເກົ່າເນາະ. ຕາມຫຼັກນີ້ລາວວ່າຊິມາມື້ນີ້ພີ່ນ້ອງ ແຕ່ວ່າບໍ່ແຊງວ່າມັນຝົນຕົກຢູ່ ເພາະວ່າຍັງເຮັດຫຍັງຍັງບໍ່ໄດ້ ເພາະວ່າສີນີ້ມັນ ຖ້າຝົນສາດມັນຫຍັງມັນຊິປຽກເປ້ຍນະພີ່ນ້ອງເນາະ. ກະເລີຍຍຸຕິກ່ອນ ລໍໃຫ້ຟ້າຝົນເຊົາແລ້ວຈັ່ງຊິໃຫ້ພໍ່ລາວມາອັນນ່າ ດຳເນີນການທາສີໃຫ້ເນາະ. ເອົາ ແລ້ວກະ ກອກນ້ຳກອກໃນເນາະ ເປັນແນວໃດ ປ່ຽນແລ້ວບໍ່ນ້ອງອອນ? ໂອ້ ໂດຍ ບາດນີ້ກະປ່ຽນແລ້ວກະຕ້ອງລະມັດລະວັງແລ້ວບາດນີ້ພີ່ນ້ອງເນາະ ໂຕນີ້ນີ້. ເອົາ ດຽວເບິ່ງນຳກັນເນາະພີ່ນ້ອງເນາະ. ກະໄປກິນເຂົ້າຮ້ານຕາມສັ່ງມາ ກະເລີຍຊື້ເຂົ້າຜັດໝູມາຝາກທາງນີ້ແຫຼະ ທາງລູກນ້ອງອອນ ເພາະວ່າເດັກນ້ອຍໜ້າຈະມັກໃນການກິນເຂົ້າຜັດເຂົ້າຫຍັງນີ້ຫຼອກເນາະພີ່ນ້ອງເນາະ. ເປັນເຂົ້າເຈົ້ານີ້ອາດຈະເປັນແບບ ມັນເປັນຂອງອ່ອນນະພີ່ນ້ອງ ຄັນຊິເວົ້າກັນເນາະ. ໄປເນາະ ດຽວເບິ່ງນຳກັນ. ມື້ນີ້ບໍ່ໄດ້ໄປຫາແນວກິນບໍ່ ມາຂາຍບໍ່ມື້ນີ້? ອໍ ມື້ນີ້ເອົາຟືນ. ໂອ້ ເນາະ ບໍ່ແມ່ນຢ່າງໜຶ່ງກໍຢ່າງໜຶ່ງເນາະລາວນີ້. ແຕ່ວ່າກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ຄັນບໍ່ເຮັດນີ້ກໍມັນກໍບໍ່ໄດ້ເນາະ ວຽກລາວ. ໂອ້ໂທ້ ເບິ່ງເດີຫາ ລົດນະ ຈັກໜ້ອຍລົ້ນ ລົດລົ້ມທັບລູກເດ້ຫາ ຄືບໍ່ອັນນັ້ນແດ່. ໃສເອື້ອຍໄປໃສນະ? ໂດຍ ເອົາ ສະບາຍດີເນາະ. ໃສກໍຕົ້ມຫຍັງເຈົ້າເວົ້ານະ? ຕົ້ມມະເຂືອ. ຕົ້ມມະເຂືອ. ຊິເຮັດກິນແນວໃດນີ້ ຄືວ່າຕົ້ມມະເຂືອ? ຕົ້ມຕຳແຈ່ວ. ຕົ້ມຕຳແຈ່ວ. ເອີຍ ເນາະ ມະເຂືອ ອັນນີ້ບໍ່? ໂອ້ ປ່ຽນເສື້ອໃໝ່ແລ້ວມື້ນີ້. ໄປເອົາ ເມືອແຕ່ເອົາຟືນ. ນຶກວ່າໃສ່ຍັງເສື້ອໂຕນັ້ນຢູ່ນະ. ຊັກແລ້ວ. ຊັກແລ້ວເນາະ. ໂດຍ ຊັກຕອນແລງໃສ່. ເອົາ ຄວັນໄຟລຸກຄຸກຄົວ ນີ້ແກ້ໄຂໄປກ່ອນ. ຄັນວ່າແບບຟ້າຝົນເຊົາແລ້ວກະຢູ່ມຸມພຸ້ນກໍໄດ້ເດີ ໂດຍ ນ້ອງອອນເດີ. ພຸ້ນແຫຼະ ຢູ່ກະຕູບພຸ້ນກໍໄດ້. ໃຫ້ຝົນຕົກເຊົາ ເຮົາໄປແກງບ່ອນເກົ່າ. ນີ້ ດຽວຜັງ ຝົນຕົກປຽກໝົດ. ອັນນ່າ ດຽວຜັງລາກໄມ້ເຮັດດີໆ ກໍເຮັດປຸກຢູ່ພຸ້ນກໍໄດ້. ໂດຍ. ແຕ່ວ່າໝ່ອງ ອັນນ່າ ເຮັດໃໝ່ໃຫ້ແລ້ວ ຝົນຕົກນີ້ ຮື້ມ້າງເຮັດໃໝ່ເລີຍ. ໂດຍ. ແລ້ວກະຖ້ວຍບ່ວງເອົາໄວ້ໃນຫ້ອງຄົວພີ້ແຫຼະ. ໂດຍ. ເມື່ອແຕ່ເອົາພື້ນສອງລອບໄປແລ້ວ ແບກເຮົາຈົນລົ້ມ. ຈົນລົ້ມ? ໂດຍ ລົ້ມ ລູກເຮົາຍິ້ມ ເຮົາລົ້ມກາງອ່າງ. ໂພດດີໆນີ້ເນາະ ເຮັດຈົນລົ້ມ. ລູກເຮົາແບກເທື່ອໜຶ່ງ ເຮົາສອງເທື່ອໄປ. ທາງນ້ອງຄອນນັ້ນໄປຫາໜໍ່ໄມ້ບໍ່? ໂດຍ. ເຫັນໜໍ່ໄມ້ກໍເອົາເລີຍ ແບບເມື່ອແຕ່ເອົາພື້ນໄປເອົາໜໍ່ໄມ້ອີກ ລູກໄປຫາໜໍ່ໄມ້ອີກ. ເອົາ ເອົາແຫຼະ ກັບເຂົ້ານີ້ມາຝາກເດັກນ້ອຍ. ໂດຍ ຂອບໃຈ. ເຂົ້າຜັດ ກິນແລ້ວບໍ່ເຂົ້າ? ຍັງ. ເອົາ ສະພໍດີແລ້ວ ໄປເອົາຖ້ວຍບ່ວງມາຕັກໃຫ້ທາງນ້ອງໆເພິ່ນກິນຊະ. ໂດຍ. ເພາະວ່າດຽວບໍ່ເຊີງ ດຽວຊິໃຫ້ເຈົ້າອັນນັ້ນ ດຽວໄປເບິ່ງນຳກັນຕອນນັ້ນ. ໂອ້ຍ ໂອ້ຍ. ກິນເຂົ້າລູກ ມາ ລຸກມາ ໄປລ້າງມືໄປ. ສະຕິມາເອີຍ. ໄປລ້າງມືພຸ້ນເດີ ໃນອ່າງພຸ້ນໄປ. ເມື່ອນີ້ ເອົາຖ້ວຍມາ ເອົານ້ອງເດີ ຜູ້ນ້ອຍນີ້ກະເບິ່ງພີ່ນ້ອງເອີຍ ຈຸດດຽວກັບອັນພະລັກນ້ອຍເດ້ນີ້ ອາຍຸສ່ຳກັນ ແຕ່ຜູ້ນີ້ຊິເປັນນ້ອງໃນປະມານ 3 ເດືອນ. ອັນນີ້ກະຈຸໄຟແກ້ໄປນີ້ກ່ອນ ແກ້ໄຂໄປກ່ອນ. ເອົາ ທາງສີເຮົານີ້ກະລໍໃຫ້ມັນຝົນເຊົາຈັກໜ້ອຍກ່ອນ. ໂດຍ. ດຽວມາທາ ກໍໄດ້ນີ້ແດ່ຈັກໜ້ອຍ. ນ້ອງເມື່ອສອງເທື່ອໄປເອົາພື້ນກິນເຂົ້າ ຊິກຳລັງໄປເອົາອີກ. ແບບບໍ່ມີພື້ນຍາກເດ້ ຝົນຕົກນີ້. ແກ້ໂລດຫາ ແບ່ງໃຫ້ລູກໂລດຫານັ້ນຫາ ດຽວໄປເບິ່ງອັນໝ່ອງວາວກອກນັ້ນລະ. ຈະໄດ້ມາເອີຍ. ໃສ່ເຕະບໍ່ໄດ້. ຝົນກໍຝົນຕົກລິນຊ້ຳ. ໂດຍ. ຝົນຕົກຕະຫຼອດເລີຍ. ມື້ວານນີ້ໄປຫາເຫັດ. ເຫັດຫຍັງຫັ້ນນະ? ເຫັດຂາວ. ໂອ້ ເຮົາໄດ້ເຕັມເປົາເລີຍ ເຮົາໄດ້. ເຫັດອັນ ເຫັດຂົມໆ ມັນບໍ່? ໂດຍ. ໂອ້ ເຕັມເປົາ ແບບພໍດີຝົນຕົກມາ ເຮົາຂາຍ ເຂົາບໍ່ໄດ້ຊື້ເລີຍ ໄປຂາຍຢູ່ຫວຽດນັ້ນ. ຕ້ອງໄປຂາຍຢູ່ຫວຽດພຸ້ນ. ໂດຍ. ມັນຈັ່ງມີຄົນຊື້. ຫວຽດບໍ່ໄດ້ຊື້ເລີຍ. ອໍ ຂ້າມໄປຂາຍຢູ່ຫວຽດກໍບໍ່ໄດ້ຊື້. ໂດຍ. ມັນຫຼາຍໂພດອ້າຍເນາະ. ຫຼາຍໂພດ. ມັນຫຼາຍກໍຈັກຊິກິນແນວໃດເນາະ ກໍເກລີຍຫຼາຍເນາະ. ຄ່ອນໆ ເອົາ. ມັນ ຟ້າຝົນຕົກແລ້ວປຽກເປຍ ມັນກໍຢາກລຳບາກແດ່ຈັກໜ້ອຍພີ່ນ້ອງ. ລຳບາກ ຫາຢູ່ຫາກິນ ຝົນຕົກຕະຫຼອດເລີຍ ໝ່ອງຊົນໝ່ອງເຊົາໝ່ອງທີ່ອັນນີ້ແຫຼະ ມັນຢາກອັນນີ້ແດ່ຈັກໜ້ອຍ. ລູກເຮົາ ເຮົາບໍ່ໃຫ້ໄປແລ້ວ ເມື່ອຍເອົາພື້ນກໍຍັງໄປອີກ. ເອົາ ເທລົງໄດ້ ຂະເຈົ້ານະມານັ່ງກິນໄດ້ຢູ່ດອກເນາະ. ໂດຍ. ນ້ຳຕົ້ມມັນຢາກຮ້ອນແດ່ໃດ໋. ຝົນຕົກຕະຫຼອດເລີຍ ບໍ່ໄດ້ເຊົາເລີຍ. ພື້ນສອງລອບເລີຍເນາະ. ໂດຍ ສອງລອບເລີຍ. ໂອ້ ນີ້ບໍ່ ໃຕ້ນີ້ບໍ່? ໂດຍ ພື້ນນະ. ໂອ້ ໂທ້ ໂພດອີ່ຫຼີນີ້ເນາະ. ເຮົາເມື່ອຍ. ໃຊ້ເອີ້ນມາແມ່ລູກ. ນາຍມາເອີຍ ຈະໄດ້ ເອີ້ນລູກມາກິນ ແລ້ວກະດຽວໄປເບິ່ງທາງນັ້ນ. ເຢີ ມາອ່ານໃຈ ເນາະ ເບິ່ງນຳກັນ. ເຢີ ເອົາ ຕອນກຸ້ມໂລດນີ້ ໂພດແຫຼະອັນນີ້. ກິນ ເຄີຍກິນຢູ່ບໍ່ເຂົ້າຜັດນະ? ລອງເບິ່ງຢູ່ຫະ. ບໍ່ຊຽງກໍບໍ່ໄດ້ຊື້ມາຝາກຈັກເທື່ອໄດ້ ເປັນຄັ້ງແລກເດ້ນີ້. ອ້າຍກິນເຂົ້ານຳກັນເລີຍ. ເອົາ ກິນ ກິນ. ມາເດີ ກິນເຂົ້ານຳກັນເດີ FC ເອົາ ກິນ ກິນ ເນາະ. ນີ້ລູກເຮົາລົ້ມບາດ. ບຸຕິແຫຼະ ລະວັງເດ້ ກຳລັງດື້ ຢູ່ນຳເອື້ອຍ. ເຫັນບໍ່ ພະລັກກໍຈົນວ່າ ພະມຸນຫຼາຍເຕີບ. ເອົາ ດຽວກິນເຂົ້າດຽວ ອັນນີ້ເດີນ້ອງອອນເດີ. ໂດຍ ຈະກິນເຂົ້າດຽວອັນນ່າມາເຮັດໂຕນີ້ເນາະ. ໂດຍ. ນີ້ໂຕນີ້ແລ້ວດຽວຊິເປັນແນວໃດພີ່ນ້ອງ ເອົາ ອຳໃຈຢູ່ ຕັດໄມ້ມາແລ້ວກໍມາຕອກ ແຕ່ວ່າເອົາດິນບລັອກມາລຽງໆກ່ອນເນາະ ດຽວຊິເຮັດໃຫ້ລາວ ໃຫ້ລາວກິນເຂົ້າກ່ອນ ເຮັດນຳກັນ. ໃຊ້ ຮຽບຮ້ອຍແລ້ວ ກິນເຂົ້າ. ໂດຍ. ໂອ້ຍ ອີ່ມຢູ່ບໍ່? ຄືກິນໄວແທ້. ໂອ້ຍ ອີ່ມແລ້ວ. ໂອ້ຍເນາະ ຮ່າງກາຍມັນຍັງອັນນັ້ນຢູ່. ໂດຍ. ເອົາ ຄັນວ່າອີ່ມແລ້ວກະມາພີ້ກ່ອນຊະ ດຽວຊິແນະນຳບອກ ແລ້ວກະເຮັດນຳກັນຫັ້ນແຫຼະ. ລາວປ່ຽນນັ້ນແຕ່ມື້ມາແຕ່ມື້ນັ້ນບໍ່ນີ້ນະ? ໂດຍ. ເປັນຈັ່ງໃດ ມັນໂອເຄຢູ່ບໍ່? ໂດຍ ໂອເຄ. ເທົ່າໃດລາວເອົານຳ? ໂດຍ ລາວເອົາ 200,000. 200,000 ບໍ່? ໂດຍ. ອໍ ໂອເຄ ກໍຕາມທີ່ເຮົາຄຸຍກັນໄວ້ຢູ່ 200,000 ເນາະ. ໂດຍ. ເພາະວ່າລາວກໍເວົ້ານຳບໍ່ຊຽງວ່າ 200,000 ເລີປ່ຽນນະ ລາວວ່າ. ໂດຍ. ມີແຕ່ວ່າເຮັດແນວໃດ ຖ້າເຮັດ ແຕ່ວ່າເຮັດແບບຊີ້ແລ້ວນີ້ ຖ້າບໍ່ມີແນວປ້ອງກັນນີ້ ຈັກໜ້ອຍກໍຫັກອີກເດ້ນີ້. ໂດຍ. ເດັກນ້ອຍຫຼາຍຊ້ຳ. ໄປຂົນດິນບລັອກມາ ມີຢູ່ບໍ່ສຽມເຈົ້ານະ? ມີ. ເອົາສຽມມາກ່ອນໄປ ເອົາສຽມມາແລ້ວກະ ອັນນີ້ແຫຼະພີ່ນ້ອງເອີຍ ເອົາດິນບລັອກ ກໍເອົາຕັ້ງກັນຈັກສອງກ້ອນນີ້ ແລ້ວເອົາໄມ້ມາຕອກໆ ຈັກສີ່ຫຼ່ຽມນີ້ໃຫ້ລາວ. ເອົາອັນນັ້ນມາໂລດ. ໄປເອົາດິນບລັອກມາບາດນີ້. ໂດຍ. ຂົນມາໂລດ ດຽວຊິເຮັດໃຫ້ເບິ່ງ. ໂອ້ຍເນາະ ຕ້ອງແກ້ໄຂແລ້ວ ເວີຍ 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 ຊັ້ນນັ້ນຫັກເລີຍພີ່ນ້ອງເອີຍ. ຂົນມາໂລດ ເອົາມາຈັກ ໂອ້ ໝົດດິນ ໝົດດິນ ສອງ ສີ່ ຫົກ ແປດ ເອົາມາແປດກ້ອນ. ໂອ້ ດິນບລັອກຍັງເຫຼືອຫຼາຍຢູ່. ເອົາມາໂລດ ເອົາມາຈັກແປດກ້ອນ. ໄປ ມາໂລດ. ເລັງໄວ້ນີ້ແຫຼະພີ່ນ້ອງ ມັນເດັກນ້ອຍ ມັນດື້ ມັນຄືເຮືອນອາເຈືອງ ຢ່າງໜ້ອຍກໍ ຄັນວ່າກັນໄວ້ກໍ ເຂົາກໍຊິບໍ່ກ້າເຮັດປານໃດບາດນີ້ ເພາະວ່າອັນນີ້ແຫຼະ. ຮຶບ ຝົນແລ້ວເຊົາພີ່ນ້ອງ ຝົນຕົກນີ້ກໍລຳບາກ. ມາໂລດ. ກໍໄດ້ລະ. ເບິ່ງໄດ້ ຄ່ອຍໄດ້ ມັນທັບຕີນໄດ້. ແກ້ໄຂໄປຫັ້ນແຫຼະພີ່ນ້ອງ ເຮັດແນວໃດ. ອຶບ ເອົາ ໂອເຄ ລະ ຄ່ອຍເອົາມາ ໄດ້ແລ້ວ. ມາອີກແລ້ວ. ປິດໄວ້ບາດນີ້ ເດັກນ້ອຍຍັງບໍ່ກ້າມາໃກ້. ອັນນີ້ເຮັດໃໝ່ແລ້ວກໍຄືເກົ່າຫັ້ນແລ້ວ. ຝົນຍັງມາອີກ. ມາເກົ່າ ຝົນກໍໄດ້ ຢ່າມັນຕົກໂລດ. ເນາະ ໄດ້ແລ້ວນີ້ກໍພີ່ນ້ອງ. ໂອເຄລະ. ຄືໄດ້ແບບນີ້. ໄດ້ແລ້ວນີ້ກະ ດຽວອັນນີ້ກະເອົາດິນບລັອກເຕັງນີ້ໜ້ອຍໜຶ່ງ ໄດ້ລະ. ນ້ອງອອນໄປເອົາອັນພື້ນມາບາດນີ້ ໄມ້ພື້ນເຈົ້າລ່າມນ້ອຍໆເດີ. ເອົາມາປະມານຈັກໜຶ່ງ ມາຈັກສີ່ອັນ ສີ່ອັນເດີ ສອງ ສີ່ ມາໂລດ ຈະມາຕອກ. ມັນຖອກ ມັນເຮົາ ມັນຖອກ ເອົາໄມ້ຕໍ່ກັນໄວ້. ໂອເຄ ມາອີກກ້ອນໜຶ່ງ ເຕັງເພິ່ງປິດໄວ້. ໄດ້ລະ ເຂົາເຈົ້າມາແລ້ວກໍຈັ່ງເປີດເອົາບາດນີ້. ເອີຍເນາະ ຟ້າຝົນນີ້ກໍໄດ້. ຄອບໄວ້ຫັ້ນແຫຼະພີ່ນ້ອງ ຟ້ານ້ຳໄຫຼມາມັນກໍໄຫຼໄປພຸ້ນລະ. ດອກໜຶ່ງຂີ້ຝົນ ດຽວເອົາໄມ້ມາຕອກ ຕອກດີກວ່າ. ຕັດ ເອົາມາ ຕັດແດມເອົາ ຕັດແດມເອົາຫັ້ນລະ. ເຮັດແດມເອົາ. ໄດ້ບໍ່? ດີບໍ່ສ່ຳນີ້? ມັນຊິເຂົ້າຢູ່ບໍ່ລະ? ທຸກດິນເບິດມື້ເລີຍ. ອ່ະ ມາ ໄມ້ມາພີ້ບາດນີ້. ໃສ່ ມາ ເອົາ ພາມາ. ເປັນຕາຮ້ອນແທ້ຜ້າກະ ບໍ່. ໄປຫາໄມ້ມາຕອກນະໄປ ອັນ ໄມ້ໃຫຍ່ໆກໍໄດ້ ໄມ້ສີ່ແປດ. ໂດຍ. ແລ້ວຊິກາບຄື ກາບ. ຍາວໂພດ ອັນນີ້ກໍໄດ້. ນີ້ບໍ່? ເອີ ຢ້ອມຫັ້ນແຫຼະ. ເຈົ້າໄປເອົາ ເຈົ້າໄປເອົາມາອີກສີ່ອັນ. ໂດຍ. ໄປເອົາມາໂລດ. ປົນ ໄມ່ດອງແຕ່ງານກຶ່ງໃນຊິແມ່ຊື້ກັນກ່ອນ ແມ່ແບ່ງຊິກະຕໍ່. ໂອ້ຍ ດິນບລັອກກໍໄດ້ ຂີ້ກະຕຶກຢູ່ເດ້. ນີ້ລະນ້ຳກິນ ເອີ. ດິນບລັອກນີ້ຕ້ອງບໍ່ທົນບໍ່ທານໃຫ້ເນາະ ດິນບລັອກເລື່ອງເລີຍ ບໍ່ສົມຊື່ເລີຍ ດິນເປື່ອຍແບບຊີ້. ນະ ອັນແລກນີ້ກະ ໃຊ່ ເອົາຜ້າ ເອົາໄມ້ມາ ເອົາຕົວນ້ອຍໃຫ້ກໍໄດ້ ເອົາຕົວນ້ອຍໆ. ເອົານີ້ ງອດ ໃສ່ເບິ່ງ. ໂອ້ຍ ກ້ອງປຽກແລ້ວນີ້. ນະ ນະ ນີ້ ເອົາ ເອົາມາຕອກໂລດເນາະ. ເອົາ ຄ່ອຍຕອກລົງ ວາງຖືກມືໄດ໋. ເອົາ ຄ່ອຍຕອກລົງ. ເອົາໄມ້ຫັ້ນກໍໄດ້ ຄ່ອຍເຮັດເອົາ. ໂອ້ຍເນາະ. ເອົາ ຕໍ່ລົງອີກ ຕົວນີ້ກໍຕໍ່ລົງໃຫ້ມັນພຽງໂລດ. ເອົາລົງ ຕໍ່ໃຫ້ມັນພຽງປູນໂລດ ຕໍ່ລົງອີກ. ຕົວນີ້ບາດນີ້ ໂອເຄ ໄດ້ແລ້ວບາດນີ້ ບໍ່ລົ້ມແລ້ວບາດນີ້. ນັ້ນແຫຼະ ມີແຕ່ອັນ ເຈົ້າໄປເອົານັ້ນມາ ເອົາດິນບລັອກມາ. ເອົາຫຍັງ? ດິນບລັອກມາເຕັງເທິງສອງກ້ອນ ກໍໄດ້ແລ້ວບາດນີ້. ຄັນປິດໄວ້ແບບຊີ້ນີ້ ວ່າເຂົາເຈົ້າກໍຍັງຊິມາເຮັດຮື້ມາມ້າງຢູ່ ມັນກໍບໍ່ແມ່ນແລ້ວພີ່ນ້ອງ. ເຮົາກໍຕ້ອງບອກນຳແດ່ລະ. ກັນໄວ້ ປິດກັ້ນໄວ້ແບບນີ້ແຫຼະ. ຢູ່ນີ້ເຮົາບໍ່ໄດ້ຍ່າງມານັ້ນ. ເຕັງເລີຍ ເຕັງໂລດ ເຕັງໄປໂລດ. ເອົາອີກ ມາອີກກ້ອນໜຶ່ງກໍໄດ້. ເຕັງປິດໄວ້ ເດັກນ້ອຍຂີ້ດື້. ວ່າຍາມແລກໆກໍຈັ່ງເປີດເອົາບາດນີ້. ປຶບ ຝົນນີ້ກໍໂພດແລ້ວນີ້. ເມື່ອຍເດ້. ເຕັງໂລດນ້ອງອອນເລີຍ. ບິດບໍ່? ເອີ ຫັ້ນແຫຼະ ໄດ້ຢູ່ດອກ. ໂອເຄ ແລ້ວໆ ບັດນີ້ແຕ່ຈະໄປອັນນັ້ນມັນບາດນີ້ເນາະ. ປິດໄວ້ ໄວ້ຊັ້ນແຫຼະ ປົກຄຸມໄວ້. ຄືຢູ່ບໍ່? ຄື ໄດ້ຢູ່ບໍ່ບາດນີ້? ໂດຍ. ຄັນເດັກນ້ອຍເຫັນກໍເຂົາເຈົ້າກໍບໍ່ກ້າເຮັດບາດນີ້ເນາະ. ໂດຍ ເອົາປິດໄວ້ແຫຼະ. ເອົາ ໄປຊະພີ່ນ້ອງເອີຍ ຕາມນັ້ນແຫຼະ. ບາດນີ້ກະ ອັນນັ້ນ ດຽວເລື່ອງອັນນີ້ເຮົາຈັ່ງຕິດຕາມເບິ່ງນຳກັນອີກເທື່ອໜຶ່ງ ເລື່ອງສີເລື່ອງຫຍັງ ລໍໃຫ້ຟ້າຝົນເຊົາກ່ອນເນາະ. ໂດຍ. ອັນນີ້ກໍ ອັນນ່າ ຖືວ່າໂອເຄແລ້ວ ອັນນີ້ກໍແກ້ໄຂໄດ້ແລ້ວລະເນາະ. ໂດຍ. ຄັນວ່າເພິ່ນມາເກັບຫຍັງແລ້ວກໍຈັ່ງປົດເອົາເນາະ. ໂດຍ. ໄປຊະ ດຽວອ້າຍໄປວຽກຕໍ່ອີກກ່ອນເດີ. ໂດຍ. ເອົາແຫຼະພີ່ນ້ອງເອີຍ ຂອບບຸນຂອບຄຸນຂອບໃຈອ້າຍຫຼາຍໆເດີ. ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ. ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ມີຄວາມສຸກຄວາມຈະເລີນ ສຸກທັງກາຍສະບາຍທັງໃຈເດີ. ຂໍໃຫ້ເທວະດາຮັກແພງຫຼາຍໆເດີ. ສາທຸ ແລະ ຂອບຄຸນຂອບບຸນທາງແມ່ແກ້ວກັບເອື້ອຍເຈນ ແລະ ທາງແມ່ເລັກ ທາງແມ່ແອນນຳ. ຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ເທວະດາຮັກແພງຫຼາຍໆເດີ. ສາທຸ. ໂອເຄ ໄປ ຫັ້ນແຫຼະເນາະ ດຽວພຸ້ນແຫຼະ ມາຫາໃໝ່ເດີ. ໂດຍ. ເຮັດງານໃນລົດບາດນີ້ ບໍ່ໄດ້ແກ້ໄຂໄປຫັ້ນແຫຼະເນາະ. ວ່າກັນພີ່ນ້ອງເອີຍ ເຮົາເຮັດກັບຟ້າຝົນຕົກແດ່ກໍຢາກລີບໆແດ່ ຖ້າວ່າຢາກໃຫ້ຮ້ອຍແດ່ກໍຊິງາມກວ່ານີ້ຢູ່ດອກພີ່ນ້ອງເອີຍເນາະ. ແຕ່ວ່າພໍໄດ້ແກ້ໄຂໄປກ່ອນ ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ພຸ້ນລະ ບາດນີ້ໄປຕິດຕາມນຳກັນທາງນ້ອງຄຳດີເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ.